ນີ້ ເມນູຕຳໝາກແຕງ ຕຳແຕງຈ້າ. ບໍ່ໄດ້ກິນອີ່ຫຍັງຫຼວງຫຼາຍດອກ ເພາະວ່າ ເພາະວ່າຫຍັງ? ຂີ້ຄ້ານເຮັດ. ມັນບໍ່ແມ່ນຂີ້ຄ້ານທຸກຄົນ ມັນບໍ່ມີ. ຕອນນີ້ມັນຈຸກ ປາຮ້າ ປາຮ້າ ມະນາວຈ້ະ. ອີ່ຫຍັງອັນນີ້ນະ? ເກືອ ນ້ຳຕານ ຜົງຊິງຊິງ ຜົງຊິງຊິງ. ກິນສີ່ຄົນທຸກຄົນເອີຍ ກໍຄືວ່າໄດ້ກິນຊ່ຳນີ້ນັ້ນແຫຼະ. ເທລົງຈວດ ໃສ່ຈ້າ. ກັບເຂົ້າເຢັນ ຕຳໝາກແຕງແລ້ວກໍນອນ. ກິນຕຳແຕງນີ້ລະທຸກຄົນເອີຍ ມັນຈັ່ງຄຶກ. ສຽງຕຳ ໂທ້ ນົວ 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 ຈວດໂລດ ຫອມຫຸຍຫວຍ. ນ້ຳລາຍແຕກຈາກໆ. ຄັນແມ່ນນັບບາດຕຳນີ້ກໍຄືຊິພໍແຮງຢູ່ນີ້ນະ. ມາຊິມເບິ່ງ. ແຊບບໍ່? ເຄັມ. ໂກ ໂດນຝ່າມືໄປ ເຄັມອີ່ຫຼີໄດ໋ທຸກຄົນ. ມັນກໍແຊບສ່ຳນີ້ຕົວະ. ໃສ່ບັກນາວຢູ່ປະ. ເຄັມກໍບອກວ່າເຄັມນະປ້າເອີຍ. ນັ້ນ ຂ້ອຍບອກແລ້ວມັນເຄັມ ກໍຍັງວ່າ ໂກ ເຫັນວ່າຂ້ອຍບໍ່ເຄີຍຕຳ ມັນກໍຮູ້ຈັກລົດຊາດຢູ່ເດີ. ເຄັມແຮງ ຢາກລົດເກືອ ຢາກຂວ້ຳຢູ່ຈັກໜ່ອຍ. ເອົາອັນນ້ຳມາໃສ່ເລີຍ ໄມ່ໄດ້ ໄປນຳວ່າຄຸນ. ແລ້ວກໍຕໍ່ດ້ວຍໃນໝາກຂາມລະທຸກຄົນ. ນີ້ ຈວດໆໂລດ. ກິນແລ້ວ ແລ້ວກໍໂຕະແຕກໂຕະແຕນລະບາດນີ້. ຂໍແນວທາງໃສ່ເກືອ. ອ້າວ ສູດໃໝ່ ສູດລັບລາຊະການ. ໃສ່ແປ້ງນົວນ້ຳຕານນຳ. ອັນນີ້ອັນໃດ? ອ້າວ ນ້ຳເປົ່າມາລັກໃສ່ບາດນີ້. ອ້າວ ໂອ້ຍ ທຸກຄົນ ມັນຈະບໍ່ໄດ້ກິນດອກ ບາດນີ້ຍັງມີການຕຳຮອບສອງອີກ. ເຮັດໄປແລ້ວບາດນີ້ ເຮັດແລ້ວ ເຮັດໄປແລ້ວ ເຮັດໄປແລ້ວ. ໂອ້ ສຽງຂົ້ວສະໜັ່ນບາດທາງນັ້ນກໍ ຊິມ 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 ຊິມ. ໃສ່ຟີເຕີຢູ່ໄທນະ ຊື້ມາຕາຍ ບໍ່ໂທລະສັບເປັນໝື່ນ. ບໍ່ແລ້ວ ມັນມົວ. ເປັນຈັ່ງໃດບາດ? ຍັງຢາກຄືເກົ່າເວລາມັນ ຍອມ ເຄັມໜ້ອຍກໍດີ. ມາ ມາ ມາລຸ້ນເບິ່ງທຸກຄົນ ກັບເຂົ້ານີ້ມີຫຍັງແດ່ ຄືຈານຄືຫຼາຍແທ້ນີ້ນະ. ປາດ ໜຶ່ງ ສອງ ສາມ ສີ່ ຫ້າ. ນີ້ນັ້ນແຫຼະ ປາກນີ້ຈະແຕກ. ຈານທຳໄມມັນເຍອະຂະໜາດນີ້? ເຈົ້າເອົາມາໃສ່ຫຍັງຈານ? ຄົນເຂົາມີຈານນະນະ. ຫຼືວ່າໄປລ້າງແລ້ວເອົາມາເກັບບໍ່ ຫຼືຈັ່ງໃດ? ບໍ່ ເອົາມາກິນຕຳ. ຮະ? ມາກິນຕຳ ລຸງເອີຍ ກິນເຂົ້າ. ອ້າວ ຊຸມເຈົ້າພາກັນກິນແລ້ວ. ນີ້ມາທຸກຄົນມາ ບໍ່ໄດ້ມີອີ່ຫຍັງມາກມາຍດອກ. ອັນນີ້ກະດູກໄກ່ ແລ້ວກໍຕຳເຄັມ ອັນນີ້ເຄັມ ເຄັມ ເຄັມ ຍອມຮັບວ່າເຄັມ. ແລ້ວກໍຕ້ອງກິນຄືເກົ່າລະເມຍຕຳ. ກິນຊະດັງເລີຍ. ດັງຈິງ ມັນເຄັມ. ກິນເທົ່ານີ້ກໍພໍແລ້ວເຂົ້າ. ກິນແລ້ວ ລູກชิ้ນມັນກິນເຂົ້າໄດ ດີດ ມັນຈະມີ ແຊບເດ້ພີ່ນ້ອງ ຈວດໆ ເຕີມມານັ້ນ ຍັງບໍ່ໄດ້ເຕີມເລີຍ ແຄ່ເດີນຜ່ານຮ້ານຄ້າເສີຍໆ. ບັນຍາກາດເຮົາກໍໂອເຄເລີຍ ວິວກຳລັງດີ. ຫຼັງຈາກທີ່ອັນ ພາບກໍຊິມົວໆ ມົວນີ້ວ່າໂທລະສັບເພິ່ນ ກິນຕຳເຄັມມາແລ້ວ ດີດບາດ ທາງຫຍ້າກາງຄືນ ມາລົກຫຍ້າກາງຄືນບາດ ຄິດວ່າຊິແມ່ນຫົດຕົ້ນໄມ້ກາງຄືນແລ້ວບາດ. ບັນຍາກາດນະເຢັນເດ້ທຸກຄົນ ມັນຊິບໍ່ຈົ່ງໄວ້ໜາວປີ 27 ບໍ່ເນາະ ໂຫດອີ່ຫຼີ. ນອນກາງຄືນແທບບໍ່ໄດ້ເປີດພັດລົມດຽວນີ້ນະ ເຢັນອີ່ຫຼີ. ມືດອືຄືຢູ່ເປັນຕາຢ້ານ. ໝ່ອງຢູ່ເຮົາກໍບັນຍາກາດກໍດີ ງຽບສະຫງົບ. ຫອມຫຍັງເກາະນີ້ ຫອມເສີມບໍ? ແມ່ນບໍ? ບ້ານເຂົາເຈົ້າຫອມອີ່ຫຍັງ ບ້ານເຂົາຫອມເສີມ. ໝາກໄຟກະເຊີມຄືກັນນັ້ນແຫຼະ ແຕ່ບໍ່ຮູ້ເດ້ວ່າພີ່ນ້ອງຝັ່ງໄທນີ້ເອີ້ນອີ່ຫຍັງ ຄ້າຍໆກັນນະບໍ່ຈັກ. ຕົ້ນບັກຫຸ່ງບໍ່? ໝາກລະກໍ ປູກໄວ້ແລ້ວທຸກຄົນ ເທື່ອວ່າຢູ່ໄປເລື້ອຍໆ ເທື່ອວ່າພໍໄດ້ກິນ. ພາບມັນບໍ່ຢາກແຈ້ງປານໃດ ໂທລະສັບກໍມັນມົວໆ. ໂທ້ ຈົນລົມອອກທາງດາກ ທຸກຄົນເອີຍ. ຕັ້ງບໍ່ອາຍເລີຍເນາະ. ເຮົາເຮັດເອົາ ເປັນບ້າວ່າຊິໄປຫາຕົດ ຊ່າງເວົ້າ. ໂອ້ຍ ຕາລີຫັ້ນແຫຼະ. ບ້າບໍ່ເນາະ. ປູກໄວ້ໃກ້ຊາຍທໍ່ແລ້ວເດ້ ບໍ່ມີຕິແຖວນະ. ເຂົາຍັງບອກຢູ່ເອົາເມັດມັນມາຫວ່ານລົງ. ໝາກພິກບໍ່ຂຶ້ນ ພີ່ນ້ອງ ປູກແລ້ວນີ້ ອາດຈະໄປປູກທາງຢູ່ໃນ ທາງໜ້າ. ແຕ່ວ່າພື້ນບັນຍາກາດກໍຫ້ອຍໂອເຄຫັ້ນແຫຼະ ຢູ່ນະ ສະຫງົບສະຫງຽມດີ ເພາະວ່າມັນຢູ່ໂຊນນອກ ຢູ່ໂຊນໃນເດ້ ແຕ່ໄກຖະໜົນໃຫຍ່ຫຼາຍກິໂລເຕີບ ປະມານ 2 ກິໂລພຸ້ນບໍ່ຈັກ 2-3 ກິໂລພຸ້ນລະ. ຈະໄປຫາຕັດມັນໄດ້ອັນ ໂປຕົດບໍ່? ອັນນີ້ ມື້ນີ້ຈັກໄປກິນຢາຜິດຂວດຫຼືຈັ່ງໃດແລ້ວ. ຮ້ອນແລ້ວນາ ຂ້ອຍເບິ່ງຄັກແລ້ວນາ ຮ້ອນແລ້ວນາ. ນີ້ນະ ດອກອີ່ຫຍັງທາງຫຼັງນະ ດອກໄມ້ອີ່ຫຍັງ? ຫົດຕົ້ນໄມ້ເດ້ຕິ ຫົດຫອມນະ. ອັນນີ້ຂອງແທ້ ອັນນີ້ຂອງແທ້ອີ່ຫຼີເດ້. ຕັ້ງແຕ່ແລກມັນສົກກະປົກ. ບ້າເນາະທຸກຄົນ ເຮົາບໍ່ໄດ້ປານນັ້ນເດີ. ນັ້ນ ຂ້ອຍວ່າແລ້ວ ບາດນີ້ຫົດຕົ້ນໄມ້ແລ້ວ ໃກ້ 14 ກຸມພາເດ້ ກໍຕ້ອງຫົດຕົ້ນໄມ້ແລ້ວ ທຳຄວາມດີໄວ້ ເພື່ອຊິໄດ້ຂອງຂວັນຊິ້ນໃຫຍ່. ໄອໂຟນ 16 ບໍ່ຄ່ອຍງ່າຍ. ໄອໂຟນ 16 ກໍໄດ້ແຕ່ກາບນັ້ນແຫຼະເນາະທຸກຄົນ. ຊື້ກ່ອນແບັດມັນມາກ່ອນ ຊື້ເອົາກາບມັນກ່ອນ ໄອໂຟນ 16. ລົງມາແປັບດຽວນະ ປີປາຍແລ້ວ ໄວອີ່ຫຼີ. ຮອດ ຮອດແລ້ວ ຍັງ ສົກກະປົກ ສົກກະປົກ. ເຈົ້ານະບໍ່ທັນຮອດ ແຕ່ຂ້ອຍຮອດແລ້ວ. ໄປຂີ້ໄປ. ຂ້ອຍບໍ່ໄດ້ຕົດ ຂ້ອຍບີບຂວດທາງຫຼັງ ບ້າ ຫາເວົ້າເນາະ FC. ເຮົາຊິໄດ້ອອກກ້ອງວ່າຊິມາຕົດນີ້ເດ້ ມັນບໍ່ແມ່ນແນວ. ງາມອີ່ຫຼີເດ້ ເບິ່ງ ເບິ່ງ ເຮົາຊິໃຫ້ເບິ່ງຄັກໆ ແນ່ນະ ຫອມນະ. ສາມຖາດ ບົ້ງມັນກິນໃບມັນ ເອົາຫຍັງ ກິນນຳບໍ່ທັນລະທຸກຄົນ. ຈັກເຮົາຊິໃສ່ຫຍັງ ລາບກໍໃສ່ ກ້ອຍກໍໃສ່ ຂົ້ວກໍໃສ່. ນີ້ ຈະມີຮອດເຂົ້າໂພດນຳທຸກຄົນ ແຕ່ວ່າອັນນີ້ມັນບໍ່ແມ່ນຂອງເຮົາດອກ ມັນເຂົາເຈົ້າໄປຢູ່ເຮັດງານນຳກັນນີ້ແຫຼະ ເຂົາເຈົ້າປູກເຂົ້າໂພດ ປູກໄດ້ທຸກຢ່າງນະ ວ່າແຕ່ວ່າມັນນະ ຢູ່ນີ້ນະ ຢາກປູກຫຍັງກໍປູກໄດ້ ພື້ນທີ່ນະເວີຍ ບໍ່ອຶດ ເຂົາເຈົ້າໃຫ້ປູກເຕັມທີ່ໂລດ ຢ້ານແຕ່ບໍ່ໝັ່ນປູກ. ນີ້ລະພີ່ນ້ອງ ຫົດ ບາດນີ້ຫົດຄັກອີ່ຫຼີ ສຽງນ້ຳໂຈກໆ. ໄດ້ຕາກຜ້າໄດ້ນີ້ນະ ແຕ່ບໍ່ທັນໄດ້ຕາກ. ດອກມັນຫຼົ່ນລົງນີ້ຊ້ຳຊິກິນໄດ້ນີ້ນະ. ມັນກຳລັງແຕກຍອດ ອັນນີ້ບັດດອກມັນລົງນີ້ ໂອ້ຍ ຕົ້ນຫຍັງ ຫອມຫຍັງຫັ້ນນະ? ໂຫລະພາ. ໂອ້ ໂຫລະພາ ໂຫລະພາກໍມີ. ດອກມັນບໍ່ທັນໄດ້ແກ່ ມັນດອກມັນຫຼົ່ນ ມັນດອກມັນລົງແລ້ວມັນປົ່ງເດ້ເນາະ ມັນແຕກງ່າ ມັນປົ່ງ ເຮົາກໍເກັບໃຫ້ເຈ້ນຳອີກ. ຮັດແຕ່ໝາກພິກແຫຼະ ເຮົາຊິຫາປູກໝ່ອງໃໝ່ ມັນຂຶ້ນບໍ່ງາມ ດິນມັນໜຽວ ພໍໄດ້ແຕ່ກິນກັບມາມ່າ. ຫົວສີໄຄນັ້ນກຳລັງແຕກກໍ ເຈີຝຸ່ນເຮົາ ຝຸ່ນເຂົ້າໄປ ຝຸ່ນຂີ້ໝູລົງໄປນີ້ ໂອ້ຍ ແຕກເງົາ ບໍ່ໄດ້ເສຍຫຍ້າມັນ. ແນ່ຈັກມື້ຊິເສຍຫຍ້າມັນ ແລ້ວກໍຊິຂຸດທາງຂ້າງມັນ ຂຸດຂີ້ດິນໃຫ້ມັນນັ້ນນະ ໃຫ້ມັນດິນອ່ອນ. ໄປເລີຍທຸກຄົນ ໄວ້ພໍ້ກັນໃໝ່ເນາະພີ່ນ້ອງເນາະ. ຖ້າກົດໄລ້ ກົດແຊພີ່ນ້ອງ ກົດກະດິ່ງ ກົດແຈ້ງເຕືອນ ນານໆເຮົາທີ່ເຮົາໄດ້ລົງ ເຮົາບໍ່ໄດ້ໄປທາງໃດເດ້ ມັນກໍບໍ່ໄດ້ມີຄລິບລົງ.